ສະບາຍດີທ່ານຜູ້ຊົມ, ຕອນນີ້ເຮົາຢູ່ສວນ ພາຫຼານນ້ອຍມາເກັບໝາກຖົ່ວ. ໄດ້ຫຼາຍບໍ່? ເບິ່ງດູ. ໂອ້ ໄດ້ຫຼາຍແທ້. ລອງປິດໃຫ້ທ່ານຜູ້ຊົມເບິ່ງດູ. ປິດໝາກຖົ່ວເບິ່ງດູ. ປິດເອົາດູ. ໂອ້ ເອົາໄປເຮັດຫຍັງກິນນີ້ນະ? ເອົາໄປແກງກິນ. ເອົາໄປແກງກິນ. ຂົ້ວກິນໄດ້ບໍ່? ໄດ້. ຂົ້ວກິນກໍໄດ້. ເຮັດອັນໃດກິນໄດ້ແດ່? ເຮັດແກງ ເຮັດຂົ້ວ. ເຮັດແກງ ເຮັດຂົ້ວຊັ້ນຫວາ? ເຮັດຕົ້ມ. ເຮັດຕົ້ມແດ່ ກັບແຈ່ວປາແດກບໍ? ກັບແຈ່ວໝາກເຜັດ. ໂອ້ ອັນນີ້ມັນສວນໃຜນີ້? ສວນຫຼານນ້ອຍເອງເລີຍບໍ? ບໍ່ ສວນແມ່ເຖົ້ານົກ. ສວນແມ່ເຖົ້າ. ອໍ ສວນແມ່ເຖົ້າກ່ອນເນາະ. ກໍດຽວວ່າຫຼານນ້ອຍໝັ້ນປານນີ້ນະ ມີສວນໝາກຖົ່ວເປັນຂອງຕົວເອງ. ມາລັກບໍ ຫຼືວ່າຂໍເອົາແຫຼະນີ້? ຂໍນຳແມ່ເຖົ້າແຫຼະ. ອັນຍອດອັນຖົ່ວດິນນີ້ ໄປຈຸບກິນນີ້ ເຮັດຈຸບກິນນີ້ແຊບເດ້. ນີ້ເນາະ ຍອດອ່ອນມັນນີ້ ຍອດອ່ອນສາມໃບນີ້ແຊບ. ນີ້ເນາະ ເຮົາຊິເກັບເອົາໄປເຮັດຈຸບກິນນີ້ ຍອດອ່ອນມັນ ຫອມຫວານ ແຊບແທ້ໆເດ້ນີ້ເນາະ ແຊບແທ້ໆນີ້. ທຳມະຊາດ ບໍ່ມີສານເຄມີເດີນີ້ ມີແມງໄມ້ກັດເນາະ ຮຽນໆ ເຄເລີຍນີ້ ເໝາະ ຈຸບກິນສົດໆໄດ້ເລີຍນີ້. ຕອນນີ້ກໍຄ່ອຍຄ່ຳລົງແລງເນາະ ຕາເວັນຕົກດິນຮຽບຮ້ອຍລະ ໃກ້ຈະມືດ. ນີ້ນະ ເຮົາຊິເອົາຜັກນີ້ໄປຈຸບໃສ່ເດ້. ນີ້ນະທ່ານຜູ້ຊົມ ຜັກດອກງາມໆ ຜັກປອດສານພິດ ບໍ່ມີປຸຍ. ສະບາຍດີພີ່ນ້ອງປ້ອງປາຍເໝິດທຸກຄົນ ພົບກັນອີກແລ້ວກັບຊ່ອງໄຮຕັນແຊນແນວນະ. ຫຼັງຈາກທີ່ເຮົາໄປເກັບຜັກຢູ່ສວນ ເຮົາກໍມາເຮັດນີ້ແຫຼະ ຈຸບກິນນະ. ອັນນີ້ກໍແມ່ນນີ້ແຫຼະ ໃບອັນຍອດຖົ່ວດິນນະ ເອົາມາເຮັດຈຸບ ຈຸບກິນແຊບໆ ແລ້ວກະຂົ້ວໝາກຖົ່ວ ສົມເປັນຕາແຊບບໍ່ພີ່ນ້ອງ? ສອງເມນູມື້ນີ້ນະ ມາເດີ ກິນເຂົ້ານຳກັນນະ. ເຂົ້າໜຽວຮ້ອນໆນີ້ ໜຽວຮ້ອນໆ ກັບເຂົ້າໜຽວນະ ຈຸບຜັກ. ມາເດີ ມາເດີ ລົງມືເລີຍເດ້ ບໍ່ເວົ້າຫຼາຍຍາຍຫ່າງນະ. ກິນຈຸບຜັກແຊບໆ ແຊບໆ. ຂົ້ວໝາກຖົ່ວ. ເຂົ້າໜຽວຄຳໃຫຍ່ໆ. ໝາກຖົ່ວນຸ້ມດີ. ຫອມແຊບ. ໃບໝາກຖົ່ວດິນ ກິນຫອມໆ ແຊບໆ. ມາເດີ ມາເດີ ພີ່ນ້ອງເດີ. ແຊບ. ສອງເມນູ ສອງເມນູ ສອງເມນູ. ໃບຜັກໃບຫຍ້າກິນໄດ້ໝົດເນາະ ຄົນນີ້ ຄັນກົດກິນແລ້ວວ່າຜັກ ຄັນກ້ອຍກິນແລ້ວວ່າຫຍ້າ. ມາເອີຍ ມາ ມາ ມາກິນແຊບໆນຳກັນເນາະ. ເຂົ້າໜຽວຮ້ອນໆ ແຊບໄປ. ສ່ຳນີ້ແຫຼະເນາະພີ່ນ້ອງເນາະ ພໍຫອມປາກຫອມຄໍ ກິນໃຫ້ເບິ່ງວ່າໃບໝາກຖົ່ວດິນເອົາມາເຮັດຈຸບກິນກໍແຊບເນາະ ກິນໄດ້. ລອງເອົາໄປເຮັດກິນເບິ່ງເດີ. ສຳລັບຄລິບນີ້ກໍຈົບພຽງແຕ່ສ່ຳນີ້ແຫຼະເນາະ. ຂອບໃຈທີ່ທຸກ